ສະບາຍດີພີ່ນ້ອງ ພີ່ໆ ເພື່ອນໆ ທຸກຄົນ ມາພົບກັນອີກແລ້ວຄລິບນີ້. ມື້ນີ້ຄິດຢາກລາບປາກ້ອຍປາຊະເນາະ ໄປຄົ້ນຫາໃນຕູ້ເຢັນເຫັນປາສອງກະດຸດ ກໍເລີຍເອົາມາລ້າງນ້ຳ. ປານີ້ກໍລ້າງເກືອ ລ້າງທຳຄວາມສະອາດໄວ້ແລ້ວລະ ແຕ່ເກັບໄວ້ໃນຕູ້ເຢັນ. ມື້ນີ້ກໍຄິດຢາກລາບ ຢາກກ້ອຍຫັ້ນແຫຼະ ເອົາມາລ້າງຄືນ. ພໍລ້າງນ້ຳສະອາດຮຽບຮ້ອຍແລ້ວ ກໍບໍ່ລໍຊ້າ ແລ້ວກໍຊຳແຫຼະເອົາກະດູກເອົາຫຍັງອອກ ແລ້ວກໍຊອຍເປັນຊິ້ນນ້ອຍໆ ນ້ອຍໆ ກໍບໍ່ນ້ອຍດອກ ໃຫຍ່ເຕີບ. ພໍຊອຍຕອນຮຽບຮ້ອຍແລ້ວ ຂ້ອຍກໍກຽມນ້ຳຕົ້ມໃສ່ນະ ຫົວສີໄຄ ໃບມະກູດ ຫົວຂ່າ ເກືອໜ້ອຍໜຶ່ງລົງໄປ ເພີ່ມລົດຊາດຄວາມນົວ. ໄຟເດືອດແລ້ວມາຄ້າງໝໍ້ ຄ້າງໝໍ້ນີ້ໄວ້ລວກ ເພາະວ່າຊິເຮັດກ້ອຍປາ ເປັນປາໜັງ ຕ້ອງໄດ້ລວກສຸກສາກ່ອນນະ. ລໍຖ້ານ້ຳເດືອດນ້ຳຮ້ອນ ແລ້ວກໍມາລ້າງຜັກຫອມຜັກຊີໄວ້ ຜັກຫອມຜັກຊີນີ້ໄວ້ໃສ່ກັບລາບນະ. ພໍນ້ຳເດືອດໄດ້ທີ່ແລ້ວ ບາດນີ້ເອົາປາມັນລົງໝໍ້ເລີຍ ກໍລໍໃຫ້ຕົ້ມໄປໜ້ອຍໜຶ່ງ ນ້ຳຟົດເດືອດຂຶ້ນມາ ເຮົາຈະຄ່ອຍຕັກອອກ ຈະບໍ່ລວກດົນ ເພາະຈະຟົດໜ້ອຍໜຶ່ງກໍເອົາອອກ ລວກດົນມັນກໍຊິເປື່ອຍ ໃຫ້ລວກພໍໃຫ້ມັນສຸກ. ແລ້ວນ້ຳຟົດໄດ້ທີ່ ເດືອດໄດ້ທີ່ ເຮົາກໍຕັກຂຶ້ນມາ. ເພາະປານີ້ ປາໜັງນີ້ ຄັນເຮົາຊິເຮັດຫຼາຍເປັນກ້ອນ ເຮົາຕ້ອງໄດ້ໄປລວກເຮັດສຸກເອົານະພີ່ນ້ອງ. ຄັນແມ່ນເຮັດເປັນດິບເປັນຫຍັງບໍ່ໄດ້ ມັນຈະຄາວແຮງ. ລວກສຸກຂຶ້ນມາແລ້ວກໍນຳມາເກັບຫົວສີໄຄ ໃບມະກູດ ຫົວຂ່າທີ່ເຮົາຕົ້ມໃສ່ ເພື່ອເອົາເພີ່ມຄວາມຫອມມັນນະ. ໃນບາດທີນີ້ເຮົາກໍມາປຸງກ້ອຍປາເຮົານີ້ແຫຼະ ໃສ່ນ້ຳປາ ໝາກກອກນຳເດີ ເນື້ອໝາກກອກທີ່ຂູດມາຕີໃສ່ກັບນ້ຳປາກັບຜົງນົວເຮົາຫັ້ນ ເອົາມາລົງໃສ່ ແລ້ວກໍຕາມດ້ວຍຜັກຫອມເສີມ ຫຼືວ່າຜັກສະລະແໜ່ເຮົາ ມາເດັດໆໃສ່ອີກ ເພີ່ມຄວາມຫອມຕື່ມ. ໂຕນີ້ເພີ່ມໃຫ້ລົດຊາດເຮົາ ກ້ອຍປາເຮົາມີຄວາມຫອມຄວາມແຊບຂຶ້ນຕື່ມ. ນີ້ກໍເອົາຫອມຫົວແດງຊອຍໆໆມາໃສ່ນຳເດີພີ່ນ້ອງເດີ. ຕາມດ້ວຍພິກປົ່ນ ພິກຝົນທີ່ເຮົາຂົ້ວໄວ້ຫັ້ນແຫຼະ ແລ້ວກໍເຂົ້າຂົ້ວລົງໃສ່ໝົດຄົບທຸກຢ່າງ ແລ້ວກໍຄົນເລ ຄົນເລແລ້ວ ບາດນີ້ເຂົ້າກັນພີ່ນ້ອງ. ຊິມເບິ່ງລົດຊາດເປັນຈັ່ງໃດບາດນີ້ ພໍຫຍັງຕື່ມໃສ່ ມັນຫອມ ມັນຕື່ມ ກໍປ່ຽວໆໜ້ອຍໜຶ່ງ ກໍໝາກນາວບີບຈາດໃສ່ອີກໜ້ອຍໜຶ່ງ ເປັນສົມວ່າກ້ອຍປາ. ເທົ່ານີ້ກໍຖືວ່າເປັນທີ່ເສັດຮຽບຮ້ອຍ ຖືວ່າຮັບປະທານໄດ້ແລ້ວເພື່ອນໆເອີຍ.